ະ ມື້ນີ້ຊິໄດ້ໄປເບິ່ງທາງບ້ານຫ້ວຍແມະເນາະ ບ້ານຫ້ວຍແມະເກົ່າເນາະ ເພິ່ນໃຫ້ມາເບິ່ງທາງວ່າຊິໃຫ້ໄປເຮັດທາງໃຫ້ເນາະ. ໃນການເດີນທາງມານີ້ແມ່ນໃຊ້ລົດຊິງໄປເນາະ ເພາະວ່າລົດຈັກໄປບໍ່ໄດ້ເນາະ ທາງເປື້ອນແຮງ ໄດ້ເອົາລົດຊິງນີ້ໄປ. ດຽວໄປເບິ່ງສະພາບເສັ້ນທາງນຳກັນ. ຕອນນີ້ກໍແມ່ນຮອດເສັ້ນທາງເນາະ ເສັ້ນທາງທີ່ເຮົາຈະເບີກໃຫ້ເຂົາເຈົ້າເນາະ ຄືວ່າແປງທາງເກົ່າໃຫ້ເປັນທາງທີ່ວ່າສາມາດທ່ຽວໄດ້ ແມ່ນເລີ່ມແຕ່ຈຸດນີ້ນີ້ແຫຼະເນາະ. ຊັນພໍສົມຄວນເນາະ ທາງກໍໄດ້. ອັນນີ້ເນາະ ແມ່ນທີມງານທີ່ມານຳກັນເນາະ ມານຳນາຍບ້ານເນາະ ແລ້ວກະເມຍນາຍບ້ານ ແລ້ວກະສະມາຊິກບ້ານອີກສອງຄົນ. ວັນນີ້ຈະເປື້ອນແດ່ເນາະ ຈະມີນ້ຳ. ຫ້ວຍດ້ານລຸ່ມນີ້ມັນຈະແມ່ນຫ້ວຍນ້ຳພັກເດີ ຫ້ວຍໂຕທີ່ມັນໄຫຼລົງບ່ອນກອງສຸກສາລາຫັ້ນແຫຼະເນາະ. ດຽວຈະໃຫ້ເບິ່ງໄປເປັນແຕ່ລະຈຸດ ແຕ່ລະຈຸດເນາະ ທີ່ວ່າມັນຄ່ອນຂ້າງຈະເປື້ອນແດ່ເນາະ. ເຮົາໃຊ້ເວລາເດີນທາງໄປນີ້ປະມານຈັກຊົ່ວໂມງນີ້? 2 ຊົ່ວໂມງ. ຄັນເຮົາຂີ່ລົດຊິງໄປກໍປະມານ 2 ຊົ່ວໂມງປາຍ ປະມານ 2 ຊົ່ວໂມງປາຍເນາະ ປະມານ 2 ຊົ່ວໂມງປາຍຮອດປາຍທາງເນາະ ແຕ່ວ່າເຮົາກໍບໍ່ສາມາດຖ່າຍໃຫ້ເບິ່ງໄດ້ເບິດເນາະ. ດຽວເຮົາຊິຖ່າຍໃຫ້ເບິ່ງແຕ່ລະຈຸດ ແຕ່ລະຈຸດໄປ. ເຮົາຈະໄດ້ຂ້າມນ້ຳນີ້ໄປເນາະ ຂ້າມນ້ຳ ເຂົາເຈົ້າເອີ້ນນ້ຳພັກເນາະ. ເຮົາຈະໄດ້ຂ້າມນີ້ປະມານຈັກລອບບໍ່ຈັກເນາະ ເພາະວ່າເພິ່ນວ່າທາງນີ້ໄດ້ຂ້າມນ້ຳຫຼາຍເທື່ອເນາະ. ອັນນີ້ເຮົາກໍຂ້າມອີກເທື່ອໜຶ່ງເນາະ. ນ້ຳມັນເລີ່ມໃສແລ້ວເນາະ. ອີກແລ້ວເນາະ ຈັກໜ້ອຍໜຶ່ງກໍໄດ້ດຳປາແລ້ວເນາະ. ເອົາເນາະ ເມື່ອກີ້ເຮົາກໍຜ່ານທາງທີ່ວ່າເປັນສາຍນ້ຳເນາະ ມາສາມເທື່ອແລ້ວເນາະ. ຄິດວ່າໜ້າຈະໄດ້ຜ່ານຫຼາຍເທື່ອຢູ່ເນາະ ເພາະວ່າທາງນີ້ມັນຕັດກັບນ້ຳໝົດ. ທາງໜ້ານີ້ກໍມີອີກບ່ອນໜຶ່ງ. ທາງໜ້ານີ້ອັນຕະລາຍແຮງ. ອັນຕະລາຍເນາະ ທາງຂຶ້ນມາເມື່ອກີ້ ລົດນີ້ອຽງໄປອຽງມາເນາະ. ສຳລັບໃຜທີ່ບໍ່ເຄີຍຂີ່ລົດຊິງນີ້ ຖືວ່າຈະຕົກໃຈ ແຕ່ເປັນຂອງທຳມະດາເນາະ ໃຜທີ່ບໍ່ເຄີຍຂີ່ລົດຊິງ. ແຕ່ວ່າຂີ້ຢ້ານແດ່ຫັ້ນລະເນາະ ລົດມັນອຽງໄປອຽງມາ ຄ້າຍໆຄືວ່າຊິຫງາຍນີ້ເນາະ. ກຸ້ມ ມາຫີນ. ບາດນີ້ເຮົາຈະໄດ້ເລາະນ້ຳໄປລະ ຄືວ່າເລາະນ້ຳຂຶ້ນໄປເລີຍເນາະ. ຖ້າວ່າຮອດຍາມນ້ຳນອງນີ້ ຖືວ່າລົດນີ້ມາບໍ່ໄດ້ເລີຍເນາະ. ຕອນນີ້ລົດມີບັນຫາໜ້ອຍໜຶ່ງເນາະ ນັອດລົມ. ຮັດລໍ້ລົມໜ້ອຍໜຶ່ງ ເພິ່ນໄດ້ຮັດໃໝ່. ມັນເປັນເລື່ອງທຳມະດາເນາະ ທ່ຽວທາງແບບນີ້. ອັນນີ້ແມ່ນທາງໄປຫ້ວຍແມະເກົ່າເນາະ. ອັນນີ້ແມ່ນທາງໄປສະໜາມ ໄປໄຮ່ໄປສວນເຂົາເຈົ້າເນາະ. ໄປມາແລ້ວ ເພາະວ່າ ໂອ້ ມີສວນນີ້ ດີແທ້ ໂອ້ ຮັກດີຊື່. ອັນນີ້ແມ່ນຂອບເຂດບ້ານເກົ່າ ບ້ານຫ້ວຍແມະເນາະ. ເອົາໝົດ. ຕອນນີ້ເຮົາກະຮອດແຖວບ້ານຫ້ວຍແມະເກົ່າແລ້ວເນາະ. ເຂດນີ້ກະເປັນສວນປະຊາຊົນໝົດເນາະ ເຂົາເຈົ້າປູກໝາກເດືອຍ ປູກມັນຕົ້ນ ເຮັດນາເນາະ. ພໍດີເພິ່ນວ່າເຮັດລົກໄກ່ເນາະ ເພິ່ນວ່າໄກ່ເພິ່ນຫຼາຍ ຊວນເພິ່ນຕົ້ມໄກ່ເອົານີ້ມື້ນີ້. ໂອ້ຍ ຕົ້ມ ຕົ້ມ ເນາະ ມາຊ່ວຍເນາະ ເຮັດຕົ້ມກິນ ໄກ່ຫຼາຍ ຕົ້ມໄກ່ກິນ. ໂອ້ ຢ້ານບໍ່ໄດ້ຕຳຫື ມັນພຸ້ນ ມັນໂລະສວນໝາກເດືອຍພຸ້ນ ໂລະສວນໝາກເດືອຍລະ. ໂຕນີ້ນີ້ຫວາ ບໍ່ໄດ້ຢູ່ ບໍ່ໄດ້ນອນ. ນີ້ໂຕໃຫຍ່ໆ ໂຕນີ້ນີ້. ອໍ ກິນແທ້ນີ້ມື້ນີ້. ເພິ່ນວ່າໝາກເມື່ອກີ້ແກ່ໂພດເນາະ ເພິ່ນເອົາມາອ່ອນໆ. ພໍດີເພິ່ນພາພັກກິນເຂົ້າເນາະ ເພິ່ນວ່າມາກິນເຂົ້າຢູ່ສະໜາມເພິ່ນ ເພິ່ນວ່າເພິ່ນລົງປາ ລົງປາໜອງທ່າລະ. ດຽວຈັກໜ້ອຍໄປເບິ່ງບັນຍາກາດນຳກັນ ວ່າເຂົາເຈົ້າເຮັດຫຍັງສູ່ກິນເນາະ. ໂອ້ ເພິ່ນກຽມຕົວເພິ່ນທ່າລະ ມີຮອດເບຍເນາະ. ໂອ້ ເຮັດຫຍັງກິນເດ້ເນາະ? ຕຳສົ້ມ. ໂອ້ ທີມງານເພິ່ນຍັງລົງໜອງຢູ່ເນາະ ບໍ່ໄດ້ປາເທື່ອ. ໂອ້ ນີ້ປີ້ງຜັກແມ່ນຫຍັງນີ້? ປີ້ງຜັກຕົກ ຜັກກາດຈອງ. ເນາະ ອັນນີ້ແມ່ນເຄື່ອງດື່ມເພິ່ນແຊ່ໄວ້ຖ້າໄດ້ເນາະ. ນ້ຳຍ່ຽວເສື້ອນີ້ເນາະ. ພຸ້ນເນາະ ທີມງານອັນເພິ່ນລົງປາຫຍັງ ລົງປາຢູ່ພຸ້ນເນາະ. ດຽວຈັກໜ້ອຍເຮົາຍ່າງໄປເບິ່ງເພິ່ນເນາະ ເພິ່ນໄດ້ໜ້ອຍໄດ້ຫຼາຍສ່ຳໃດລະ. ຕຳບັກຫຸ່ງແດ່ເນາະ ມື້ນີ້ເນາະ. ມີອົບໄກ່ແດ່ ມີອົບໄກ່ແດ່. ໂອ້ ມີອົບໄກ່ແດ່ເນາະ ມີປາແດ່ເນາະ ມີຕຳບັກຫຸ່ງ ແລ້ວກໍມີເພງຟັງມ່ວນໆເນາະ. ໄດ້ບັນຍາກາດດີຂະໜາດເນາະ. ໂອ້ ໜອງເພິ່ນນີ້ກໍກວ້າງ. ດຽວເຮົາຍ່າງໄປເບິ່ງທີມງານເພິ່ນລົງປາກ່ອນເນາະ. ເຫັນຢູ່ໝໍ້ໜຶ່ງເມື່ອກີ້ກໍຫຼາຍເຕີບແລ້ວເນາະ. ໂອ້ ນີ້ເຈົ້າຂອງໜອງປາເນາະ. ດີ ໄດ້ບັນຍາກາດດີເນາະ ມື້ນີ້ເນາະ ກິນເຂົ້າປ່າເນາະ. ໜອງກວ້າງເນາະ. ນ້ຳໃຫຍ່ບໍ່ໄດ້. ປ່ອຍປາຈັກພັນນີ້? ກໍໄດ້ພວກເຮົາປ່ອຍອະ. ປາຫຼາຍກໍ ນັ້ນເນາະ ເຮົາລົງຕົງນີ້ມັນຈັກບໍ່ໄດ້ ມັນບໍ່ໄດ້. ປ່ອຍປາຫຍັງເດ້? ມີຫຼາຍອັນ ປາສາມສີ່ແນວກໍບໍ່ນັ້ນດອກ ປານິນ ປາໄນ ປາອິນເດຍ ປາປາກ ປານັ້ນ ຄືໂພດ. ໂອ້ ໜຶ່ງເວລາກິນສ່ຽວເສັ້ນຄົນອື່ນ. ຜັກກັນຈ້ອງ ທາປາແດກວ່ານີ້. ເຄີຍກິນຈັກເທື່ອນີ້? ແຊບແລ້ວ. ດົມເອົາກ່ອນເນາະ. ຫອມ ຫອມ ຫອມປາແດກ ຫອມໆເນາະ. ຊີມເອົາກ່ອນ. ກິ່ນມັນຄ້າຍໆຄືໄຂ່ແຜ່ນເນາະ ລົດຊາດຈະຂົມໜ້ອຍໜຶ່ງ. ມາຮອດເພິ່ນກໍເຢັນເບຍເລີຍເນາະ. ຕຳຈອກ ຕຳຈອກ. ເດີນທາງເມື່ອຍໆ ກິນເບຍຊະນີ້ມີແຮງແລ້ວເນາະ. ເມື່ອຊິໄປລອດເລີຍຊິ ຕົວປັບຕຽງເພື່ອທັງຕຳຫຼວດຢູ່. ຄວາມແຊບບໍ່ເວົ້າເລີຍເນາະ. ໂອ້ ແຊບເປັນປາເນາະ. ນັ້ນແຫຼະ ຢູ່ນັກແຖວອົມລະມານນີ້ແຫຼະ ແຖວສະໜາມຄຳຕັນນີ້ແຫຼະ ກໍພໍ. ຕ້ອງນຳຈັບເອົາ. ກາງໄປແລ້ວ. ຫຼັງຈາກກິນເຂົ້າແລ້ວ ເຮົາກໍຊິໄປເບິ່ງທາງຕໍ່ເນາະ ຍັງໜ້ອຍໜຶ່ງເນາະ. ດຽວໄປເບິ່ງກັນ ມາເບິ່ງສະພາບເສັ້ນທາງເນາະ. ອັນຕະລາຍ ອັນຕະລາຍ ລົດຂຶ້ນບໍ່ໄດ້ເນາະ ເພາະວ່າຮ່ອງມັນເລິກເກີນໄປເນາະ. ເອົາພື້ນທອງໄປເກາະໃສ່ນັ້ນເນາະ ພື້ນທອງເກາະໃສ່ບ່ອນໂນນໆນີ້ ແລ້ວກໍຂຶ້ນມາບໍ່ໄດ້ເລີຍ. ດຽວລອງເບິ່ງວ່າເພິ່ນຈະຂຶ້ນມາໄດ້ບໍ່. ໂອເຄ ໂຊເຟີລອຍຢູ່ ໂຊເຟີລອຍຢູ່. ລໍໂຊເຟີ. ນີ້ເບື້ອງໜຶ່ງກໍໄດ້ຈອງຢູ່ແລ້ວ ເພາະມັນອຽງທາງນີ້. ຕອນນີ້ເວລາກໍ 3 ໂມງເນາະ ເຮົາກຳລັງເດີນທາງກັບບ້ານ ເພາະວ່າໃຊ້ເວລາ